ການຄວບຄຸມຕ້ອງໂສ້ການສະໜອງໄມ້ ແລະ ການກວດກາຢັ້ງຢືນຄວາມຖືກຕ້ອງໃນຂະບວນການປຸງແຕ່ງ ແລະ ການຄ້າໄມ້. ປ່າໄມ້ມີບົດບາດສຳຄັນຕໍ່ການຫຼຸດຜ່ອນການປ່ຽນແປງດິນຟ້າອາກາດ, ການປົກປັກຮັກສາຊີວະນານາພັນ ແລະ ການພັດທະນາເສດຖະກິດຂອງ ສປປ ລາວ. ແຕ່ຢ່າງໃດກໍຕາມ, ປ່າໄມ້ຍັງຢູ່ພາຍໃຕ້ໄພຂົ່ມຂູ່ ຍ້ອນມີການຫັນປ່ຽນທີ່ດິນປ່າໄມ້ເພື່ອຈຸດປະສົງໃນການນຳໃຊ້ອື່ນໆ ແລະ ໂດຍສະເພາະແມ່ນການຂຸດຄົ້ນໄມ້ທີ່ຜິດກົດໝາຍ. ໜຶ່ງໃນຍຸດທະສາດຂອງລັດຖະບານແຫ່ງ ສປປ ລາວ ແມ່ນກຳລັງສຸມໃສ່ແຜນງານແຟລັກ ການຈັດຕັ້ງປະຕິບັດກົດໝາຍປ່າໄມ້, ການຄຸ້ມຄອງ ແລະ ການຄ້າໄມ້. ແຜນງານນີ້ມີເປົ້າໝາຍເພື່ອສົ່ງເສີມການຄຸ້ມຄອງປ່າໄມ້ທີ່ດີໃນຂະແໜງການປ່າໄມ້, ເຊິ່ງຈະເປັນການຊ່ວຍໃນການຫຼຸດຜ່ອນຄວາມທຸກຍາກ ແລະ ການຄຸ້ມຄອງຊັບພະຍາກອນທຳມະຊາດແບບຍືນຍົງ. ນັບແຕ່ປີ 2017 ລັດຖະບານແຫ່ງ ສປປ ລາວ ໄດ້ເລີ່ມການເຈລະຈາກ່ຽວກັບແຜນງານແຟລັກ VPA ຫຼື ຂໍ້ຕົກລົງການເຂົ້າເປັນຄູ່ຮ່ວມສັນຍາການຄ້າໄມ້ແບບສະໝັກໃຈກັບສະຫະພາບເອີຣົບ. ຂໍ້ຕົກລົງການເຂົ້າເປັນຄູ່ຮ່ວມສັນຍາການຄ້າໄມ້ແບບສະໝັກໃຈນີ້ ໄດ້ກຳນົດຄວາມມຸ່ງໝັ້ນ ແລະ ແຜນດຳເນີນງານຂອງທັງສອງຝ່າຍ ທີ່ມີຄວາມພະຍາຍາມໃນການແກ້ໄຂບັນຫາການຂຸດຄົ້ນໄມ້ທີ່ຜິດກົດໝາຍ. ໃນເມື່ອຂໍ້ຕົກລົງສະບັບນີ້ໄດ້ເຊັນຮັບຮອງ ແລະ ໄດ້ຈັດຕັ້ງປະຕິບັດ, VPA ຈະຮັບປະກັນວ່າ ໄມ້ນຳໃຊ້ຢູ່ພາຍໃນປະເທດ ແລະ ສົ່ງອອກໄປຕ່າງປະເທດເປັນທີ່ຖືກຕ້ອງຕາມກົດໝາຍ. ສຳລັບ ສປປ ລາວ, ແຜນງານແຟລັກ VPA ບໍ່ແມ່ນເປັນພຽງແຕ່ຮັບປະກັນໄມ້ທີ່ຖືກຕ້ອງຕາມກົດໝາຍເທົ່ານັ້ນ, ແຕ່ຍັງເປັນໂອກາດທີ່ດີໃນການປັບປຸງຂະແໜງການປ່າໄມ້ ແລະ ສ້າງຄວາມເຂັ້ມແຂງໃຫ້ແກ່ພາກອຸດສາຫະກຳປຸງແຕ່ງໄມ້ພາຍໃນປະເທດ. ນັບແຕ່ປີ 2013 ລັດຖະບານເຢຍລະມັນໄດ້ໃຫ້ການສະໜັບສະໜູນ ສປປ ລາວ ໃນການກຽມຄວາມພ້ອມ ແລະ ຈັດຕັ້ງການເຈລະຈາຂໍ້ຕົກລົງການເຂົ້າເປັນຄູ່ຮ່ວມສັນຍາການຄ້າໄມ້ແບບສະໝັກໃຈ. ໃນຂະບວນການເຈລະຈານີ້ ແມ່ນໄດ້ມີສ່ວນຮ່ວມຈາກບັນດາພາກສ່ວນທີ່ກ່ຽວຂ້ອງ, ຈາກພາກລັດ, ພາກເອກະຊົນ ແລະ ອົງການຈັດຕັ້ງທາງສັງຄົມ. ເປົ້າໝາຍສຸດທ້າຍແມ່ນເພື່ອສ້າງລະບົບ TLAS ເຊິ່ງແມ່ນລະບົບຄ້ຳປະກັນໄມ້ທີ່ຖືກຕ້ອງຕາມກົດໝາຍ ທີ່ເປັນສ່ວນສຳຄັນຂອງຂໍ້ຕົກລົງການເຂົ້າເປັນຄູ່ຮ່ວມສັນຍາການຄ້າໄມ້ແບບສະໝັກໃຈ. TLAS ປະກອບດ້ວຍຫ້າອົງປະກອບຫຼັກ, ເຊິ່ງໄດ້ກຳນົດສ່ວນປະກອບກ່ຽວກັບໄມ້ທີ່ຖືກຕ້ອງຕາມກົດໝາຍ, ຈະຄວບຄຸມຕ່ອງໂສ້ການສະໜອງໄມ້ແນວໃດ, ຈະກວດກາຢັ້ງຢືນຄວາມຖືກຕ້ອງຂອງແຫຼ່ງທີ່ມາຂອງໄມ້ໄດ້ແນວໃດ, ຈະອອກໃບອະນຸຍາດໃຫ້ແນວໃດ ແລະ ກຳນົດການຕິດຕາມກວດກາແບບອິດສະຫຼະ ເພື່ອຮັບປະກັນໃຫ້ລະບົບດັ່ງກ່າວສາມາດດຳເນີນງານໄດ້ດີ. ເຖິງຢ່າງໃດກໍຕາມ, ບໍ່ວ່າໄມ້ຈະຖືກສົ່ງອອກ ຫຼື ປຸງແຕ່ງ ແລະ ນຳໃຊ້ພາຍໃນປະເທດ, ສິ່ງທີ່ສຳຄັນທີ່ສຸດແມ່ນເພື່ອຮັບປະກັນໄມ້ທີ່ຖືກຕ້ອງຕາມກົດໝາຍຂອງບັນດາຂະແໜງການ. ສິ່ງສຳຄັນທີ່ສຸດແມ່ນເພື່ອໃຫ້ເຂົ້າໃຈວ່າ ໄມ້ແມ່ນມາຈາກໃສແທ້. ຢູ່ໃນ ສປປ ລາວ ມີສີ່ແຫຼ່ງທີ່ມາຂອງໄມ້ຕົ້ນຕໍ ເຊັ່ນ ໄມ້ຈາກປ່າຜະລິດ ແລະ ເຂດຫັນປ່ຽນທີ່ດິນປ່າໄມ້. ທຳອິດແມ່ນໄດ້ທ້ອນໂຮມຢູ່ໃນປ່າ ຫຼື ຢູ່ໃກ້ກັບເຂດຂຸດຄົ້ນ ເອີ້ນວ່າສະໜາມໜຶ່ງ. ໄມ້ໄດ້ເຄື່ອນຍ້າຍມາຍັງສະໜາມສອງ ທີ່ເປັນຈຸດໃຈກາງທີ່ໃກ້ກັບເຂດປ່າຜະລິດ ແລະ ເຂດຫັນປ່ຽນທີ່ດິນປ່າໄມ້, ເຊິ່ງມີການວັດແທກ ແລະ ຈັດຊັ້ນຄຸນນະພາບໄມ້ທ່ອນ. ໄມ້ຈາກປ່າປູກທີ່ບໍ່ແມ່ນຊະນິດພັນໄມ້ພື້ນເມືອງ ແມ່ນສາມາດຂົນສົ່ງໄດ້ໂດຍກົງ ຜ່ານຜູ້ຄ້າໄມ້ໄປຫາໂຮງງານປຸງແຕ່ງ ຫຼື ໄປຫາຈຸດສົ່ງອອກ. ສຳລັບໄມ້ຈາກປ່າປູກທີ່ເປັນຊະນິດພັນໄມ້ພື້ນເມືອງ ແມ່ນບໍ່ສາມາດສົ່ງອອກໄດ້ໂດຍກົງ. ໄມ້ຈາກປ່າໄມ້ຂອງບ້ານ ແມ່ນຈຳກັດໃຫ້ນຳໃຊ້ໄດ້ສະເພາະຕາມປະເພນີເທົ່ານັ້ນ ແລະ ບໍ່ສາມາດນຳໃຊ້ເຂົ້າໃນຈຸດປະສົງທາງດ້ານການຄ້າໄດ້. ໄມ້ທີ່ມາຈາກສີ່ແຫຼ່ງຕົ້ນຕໍນີ້ ທີ່ໄດ້ຂຸດຄົ້ນບໍ່ຖືກຕ້ອງຕາມກົດໝາຍ ແລະ ບໍ່ສາມາດຕິດຕາມແຫຼ່ງທີ່ມາຂອງໄມ້ຍ້ອນຫຼັງໄດ້ ແມ່ນຕ້ອງໄດ້ຮີບເປັນຂອງລັດ ໂດຍເຈົ້າໜ້າທີ່ລັດທີ່ກ່ຽວຂ້ອງ. ອີງຕາມຄຳສັ່ງນາຍົກເລກທີ 15, ໄມ້ທັງໝົດທີ່ຂຸດຄົ້ນຈາກເຂດປ່າຜະລິດ ແລະ ເຂດຫັນປ່ຽນທີ່ດິນປ່າໄມ້ ແລະ ໄມ້ຮີບ ແມ່ນຕ້ອງໄດ້ຈັດການປະມູນຢ່າງເປັນທາງການຢູ່ສະໜາມສອງ ກ່ອນທີ່ຈະສະໜອງໄມ້ເຂົ້າໃນຕ່ອງໂສ້ການສະໜອງໄມ້ໃຫ້ແກ່ໂຮງງານປຸງແຕ່ງໄມ້ ເຊິ່ງເອີ້ນວ່າສະໜາມສາມ. ໄມ້ທັງໝົດຕ້ອງໄດ້ຮັບການປຸງແຕ່ງໂດຍໂຮງງານອຸດສາຫະກຳປຸງແຕ່ງໄມ້ພາຍໃນປະເທດ ທີ່ອະນຸຍາດໃຫ້ສົ່ງອອກໄດ້ສະເພາະແຕ່ຜະລິດຕະພັນໄມ້ສຳເລັດຮູບເທົ່ານັ້ນ. ໃນ ສປປ ລາວ ໂດຍທົ່ວໄປແລ້ວ, ໄມ້ຕ້ອງໄດ້ຜ່ານສະໜາມສາມ, ສະນັ້ນຈຶ່ງກ່ຽວຂ້ອງກັບການຄວບຄຸມຕ່ອງໂສ້ການສະໜອງໄມ້ ແລະ ການກວດກາຢັ້ງຢືນຄວາມຖືກຕ້ອງ. ຮ່າງຂໍ້ຕົກລົງສະບັບໃໝ່ຂອງກະຊວງອຸດສາຫະກຳ ແລະ ການຄ້າ ວ່າດ້ວຍການຄຸ້ມຄອງ ແລະ ຕິດຕາມກວດກາໄມ້ສົ່ງເຂົ້າ ແລະ ໄມ້ສົ່ງອອກ ໄດ້ກຳນົດໃຫ້ຜູ້ປະກອບການຕ້ອງໄດ້ສ້າງລະບົບການຄຸ້ມຄອງໄມ້ພາຍໃນໂຮງງານ. ຢູ່ຈຸດການເອົາໄມ້ເຂົ້າໃນສະໜາມສາມ, ບໍລິສັດປຸງແຕ່ງໄມ້ ຫຼື ຜູ້ ຜູ້ຄ້າໄມ້, ຜູ້ຈັດການໂຮງງານ ຕ້ອງຮັບປະກັນວ່າໄມ້ຕ້ອງນຳມາຈາກແຫຼ່ງທີ່ຖືກຕ້ອງຕາມກົດໝາຍ ແລະ ປະກອບມີໃບບິນຮັບເງິນ ແລະ ເອກະສານອື່ນໆທີ່ກ່ຽວຂ້ອງ ທີ່ລະບຸເຖິງແຫຼ່ງທີ່ມາຂອງໄມ້. ສ່ວນໄມ້ທີ່ບໍ່ຮູ້ແຫຼ່ງທີ່ມາຢ່າງຈະແຈ້ງ ຫຼື ໄມ້ທີ່ບໍ່ມີເອກະສານຄັດຕິດທີ່ຖືກຕ້ອງ ແມ່ນຕ້ອງປະຕິເສດການຮັບເຂົ້າມາໃນໂຮງງານປຸງແຕ່ງໄມ້. ການຄວບຄຸມ ແລະ ການບັນທຶກວັດຖຸດິບໄມ້ສົ່ງເຂົ້າ ແລະ ສົ່ງອອກ ແມ່ນປັດໄຈທີ່ສຳຄັນຂອງຕ່ອງໂສ້ການສະໜອງໄມ້ທີ່ຖືກຕ້ອງຕາມກົດໝາຍ. ຜູ້ປະກອບການແຕ່ລະຄົນຕ້ອງໄດ້ສ້າງລະບົບໃນການຄຸ້ມຄອງໃນການເກັບມ້ຽນໄມ້, ລວມທັງມີລະບົບການກວດກາພາຍໃນທີ່ເໝາະສົມ, ເຊິ່ງລະບຸເຖິງໄມ້ສົ່ງເຂົ້າ ແລະ ສົ່ງອອກ, ເຊິ່ງອາດຈະເປັນໄມ້ທ່ອນ, ໄມ້ເຄິ່ງສຳເລັດຮູບ ຫຼື ໄມ້ສຳເລັດຮູບ. ໃນຊ່ວງໄລຍະທີ່ປຸງແຕ່ງໄມ້, ລະບົບການຄຸ້ມຄອງໄມ້ພາຍໃນຕ້ອງສາມາດລາຍງານອັດຕາການນຳໃຊ້ໄມ້ໄດ້, ໝາຍຄວາມວ່າ ອັດຕາທີ່ສາມາດຜະລິດເປັນຜະລິດຕະພັນໄມ້ໄດ້ ທີ່ຄິດໄລ່ເປັນເປີເຊັນ ຈາກການນຳໃຊ້ໄມ້ທ່ອນເຂົ້າມາປຸງແຕ່ງ. ໃນເມື່ອໄມ້ໄດ້ມີການແປຮູບ, ຕ້ອງຕິດຕາມກວດກາ ແລະ ບັນທຶກອັດຕາການນຳໃຊ້ໄມ້ໃນທຸກຂັ້ນຕອນຂອງການຜະລິດ, ໂດຍມີການຕິດຕາມການນຳໃຊ້ໄມ້ ແລະ ການເກັບຮັກສາການບັນທຶກການປ່ຽນແປງຂອງບໍລິມາດໄມ້. ບໍລິສັດສາມາດນຳໃຊ້ລະບົບມວນສານຂອງອັດຕາການນຳໃຊ້ໄມ້, ເຊິ່ງສາມາດລະບຸເຖິງຄວາມແຕກຕ່າງລະຫວ່າງບໍລິມາດໄມ້ສົ່ງເຂົ້າ ແລະ ສົ່ງອອກ ໃນລະບົບການບັນທຶກ ແລະ ການປ່ຽນແປງຂອງບໍລິມາດໄມ້ໃນແຕ່ລະຂັ້ນຕອນຂອງການຜະລິດ. ຜູ້ປະກອບການແຕ່ລະຄົນຕ້ອງມີລະບົບຄຸ້ມຄອງບັນຊີວັດສະດຸໄມ້. ລະບົບດັ່ງກ່າວນີ້ສາມາດຈົດບັນທຶກໃນເອກະສານ ຫຼື ສາມາດບັນທຶກເຂົ້າໃນລະບົບຄອມພິວເຕີ. ລະບົບຄຸ້ມຄອງບັນຊີວັດສະດຸໄມ້ຈະເກັບຮັກສາທຸກການບັນທຶກກ່ຽວກັບໄມ້ສົ່ງເຂົ້າ, ການແປຮູບໄມ້ ແລະ ໄມ້ສົ່ງອອກ, ເຊິ່ງປະກອບມີການບັນທຶກຂໍ້ມູນໄມ້ທັງໝົດທີ່ໄດ້ເກັບຢູ່ໃນບັນດາຈຸດຄວບຄຸມທີ່ສຳຄັນ. ຜູ້ປະກອບການທຸກຄົນຕ້ອງໄດ້ລາຍງານຂໍ້ມູນເປັນແຕ່ລະໄລຍະທີ່ກ່ຽວຂ້ອງກັບໄມ້ສົ່ງເຂົ້າ ແລະ ໄມ້ສົ່ງອອກ ໃຫ້ແກ່ເຈົ້າໜ້າທີ່ລັດ, ພ້ອມທັງຄັດຕິດເອກະສານທີ່ເປັນຫຼັກຖານທີ່ລະບຸໄມ້ສົ່ງເຂົ້າທັງໝົດວ່າມາຈາກແຫຼ່ງທີ່ຖືກຕ້ອງຕາມກົດໝາຍ. ໂດຍອີງຕາມຂໍ້ມູນຈາກການບັນທຶກຂອງບັນດາບໍລິສັດ, ເຈົ້າໜ້າທີ່ລັດຈະມີການລົງໄປກວດກາຢ່າງເປັນປະຈຳ ເພື່ອສົມທຽບຄວາມຖືກຕ້ອງຂອງຂໍ້ມູນໄມ້ ແລະ ກວດກາຢັ້ງຢືນຄວາມຖືກຕ້ອງຂອງຂໍ້ມູນໄມ້ທີ່ໄດ້ສະໜອງໃຫ້ໂດຍຜູ້ປະກອບການ ຕາມລະບຽບການທີ່ໄດ້ວາງອອກຂອງຂໍ້ຕົກລົງໃໝ່ຂອງກະຊວງອຸດສາຫະກຳ ແລະ ການຄ້າ. ຜູ້ປະກອບການແມ່ນຮັບຜິດຊອບໃນການສ້າງລະບົບຄຸ້ມຄອງໄມ້ພາຍໃນໂຮງງານປຸງແຕ່ງໄມ້ ເພື່ອຮັບປະກັນຄວາມຖືກຕ້ອງຂອງຕ່ອງໂສ້ການສະໜອງໄມ້. ສ່ວນເຈົ້າໜ້າທີ່ກວດກາແມ່ນຮັບປະກັນຄວາມຖືກຕ້ອງໃນການຈັດຕັ້ງປະຕິບັດຂອງຜູ້ປະກອບການ ໂດຍຜ່ານຂັ້ນຕອນການກວດກາຢັ້ງຢືນຄວາມຖືກຕ້ອງ. ຂໍ້ຕົກລົງໃໝ່ນີ້ໄດ້ວາງຂໍ້ກຳນົດຕ່າງໆໃຫ້ແກ່ທັງສອງຝ່າຍ ສຳລັບການຄວບຄຸມຕ່ອງໂສ້ການສະໜອງໄມ້ ແລະ ການກວດກາຢັ້ງຢືນຄວາມຖືກຕ້ອງ. ຜູ້ປະກອບການແມ່ນຮັບຜິດຊອບການຄວບຄຸມບັນດາຈຸດຄວບຄຸມທີ່ສຳຄັນ ແລະ ລາຍງານໃຫ້ລັດຖະບານ. ສ່ວນເຈົ້າໜ້າທີ່ລັດແມ່ນໄດ້ຮັບຜິດຊອບໃນການກວດກາແບບປົກກະຕິ ເພື່ອກວດກາສົມທຽບ ແລະ ກວດກາຢັ້ງຢືນຂໍ້ມູນໄມ້ທີ່ສະໜອງໃຫ້ໂດຍຜູ້ປະກອບການ. ການຄວບຄຸມຕ່ອງໂສ້ການສະໜອງໄມ້ ແລະ ການກວດກາຢັ້ງຢືນຄວາມຖືກຕ້ອງຂອງໄມ້ ເປັນສ່ວນໜຶ່ງທີ່ສຳຄັນຂອງລະບົບຄ້ຳປະກັນໄມ້ທີ່ຖືກຕ້ອງຕາມກົດໝາຍ ເພື່ອໃຫ້ມີປະສິດທິຜົນໃນການຈັດຕັ້ງປະຕິບັດ. ບັນດາຈຸດທີ່ສຳຄັນໃນການສະໜອງໄມ້ ຈະຕ້ອງໄດ້ຄວບຄຸມ ແລະ ສາມາດຕິດຕາມແຫຼ່ງທີ່ມາຂອງໄມ້ໃນລະບົບເອກະສານ, ໂດຍສະເພາະແມ່ນຢູ່ໂຮງງານປຸງແຕ່ງໄມ້ທີ່ມີໄມ້ມາຈາກຫຼາຍແຫ່ງທີ່ປົນເປເຂົ້າກັນ. ດ້ວຍການສ້າງລະບົບຄຸ້ມຄອງໄມ້ພາຍໃນ ແລະ ປະຕິບັດຕາມບັນດາຂໍ້ກຳນົດຂອງລະບົບຄ້ຳປະກັນໄມ້ທີ່ຖືກຕ້ອງຕາມກົດໝາຍ, ຖືວ່າເປັນບາດກ້າວທີ່ສຳຄັນທີ່ບັນດາບໍລິສັດປຸງແຕ່ງໄມ້ສາມາດຂໍໃບອະນຸຍາດ FLAGT ພ້ອມທັງເປັນການກ້າວໄປສູ່ການກຽມຄວາມພ້ອມ ແລະ ການສ້າງເງື່ອນໄຂໃນການແຂ່ງຂັນໃນຕະຫຼາດໃນອະນາຄົດກ່ຽວກັບຜະລິດຕະພັນໄມ້ທີ່ຖືກຕ້ອງຕາມກົດໝາຍ.